ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນໄປເບິ່ງວິທີການຫາປາແບບງ່າຍໆເນາະທຸກຄົນ. ຂັ້ນຕອນທຳອິດກໍຄືເຮົາເອົາຂີ້ຕົມເນາະ ມາປະສົມກັບຂີ້ແກບເນາະທຸກຄົນ, ປະສົມໃຫ້ມັນເຂົ້າກັນເນາະ. ຫຼັງຈາກນັ້ນເຮົາກໍໃສ່ນ້ຳຕໍ່ເນາະທຸກຄົນ ເພື່ອໃຫ້ມັນເຂົ້າກັນ ເພື່ອໃຫ້ມັນຕິດກັນເປັນກ້ອນເປັນກ້ອນເນາະທຸກຄົນ. ຫຼັງຈາກເຮົາປະສົມແລ້ວເນາະ ເຮົາຈະເອົາຂີ້ແກບທີ່ເຮົາປະສົມແລ້ວໄປຫວ່ານນະທຸກຄົນ, ຫວ່ານເປັນກ້ອນເປັນກ້ອນເນາະ, ເອົາຈັກສອງສາມກ້ອນນະທຸກຄົນ ເພື່ອໃຫ້ປາມັນເຂົ້າມາກິນ. ອັນນີ້ກໍຄືບ່ອນທີສອງເນາະທຸກຄົນ ທີ່ເຮົາຈະຫວ່ານແກບເນາະ. ເຮົາຈະໃສ່ຂີ້ຕົມຄືເກົ່າເນາະທຸກຄົນ, ເຮັດຄືເກົ່າ ປັ້ນເປັນກ້ອນເປັນກ້ອນເນາະ ແລ້ວກໍລົງໃສ່ແມ່ນ້ຳ. ແລະນີ້ກໍຄືບ່ອນທີສາມເນາະທຸກຄົນ, ບ່ອນທີ່ເຮົາຈະຫວ່ານແກບ. ເຮົາຈະປັກກິ່ງໄມ້ໄວ້ເນາະ ເພື່ອບໍ່ໃຫ້ເຮົາລືມ. ຫຼັງຈາກ 1 ຊົ່ວໂມງຜ່ານໄປເນາະທຸກຄົນ, ເຮົາຈະໄປຫວ່ານແຫເນາະ ບ່ອນທີ່ເຮົາວາງແກບໄວ້ເນາະ. ຕໍ່ໄປໄປເບິ່ງກັນເລີຍ Let's go! ກຄົນ. ນີ້ເປັນບ່ອນທຳອິດໂຕເຮົາວາງເນາະ. ມັນຊິມີປາມາກິນຢູ່ບໍ່? ສະຫຼຸບວ່າມີນະທຸກຄົນ ແຕ່ໄດ້ບໍ່ຫຼາຍເນາະ ໄດ້ສອງສາມໂຕ. ນີ້ກໍຄືບ່ອນທີສອງເນາະ ບ່ອນເຮົາວາງແກບໄວ້ເນາະ ເຮົາຈະຫວ່ານແຫເນາະທຸກຄົນ ແຕ່ເສຍດາຍບໍ່ໄດ້ຖ່າຍເນາະ ມືກ້ອງບໍ່ໄດ້ຖ່າຍ. ມາທຸກຄົນ ບ່ອນສຸດທ້າຍເນາະທຸກຄົນ ວ່າຊິມີໂຕປາເຂົ້າມາຫຼືບໍ່ມີເນາະທຸກຄົນ ໄປລຸ້ນນຳກັນທຸກຄົນ Let's go. ນີ້ກໍຄືຜົນງານຂອງເຮົາເນາະທຸກຄົນ. ຄລິບນີ້ກໍຊິຈົບໄວ້ສ່ຳນີ້ກ່ອນທຸກຄົນ. ບາຍບາຍ.